ມື້ນີ້ນະ ຂ້ອຍກໍໄດ້ ແຕ່ເກົ່າຂ້ອຍວ່າໄດ້ຍິນແຕ່ເຈົ້າເວົ້າ ອັນນີ້ໄດ້ຍິນເພິ່ນເວົ້າພ້ອມບັດນີ້. ໂອ້ ຄລິບມື້ນີ້ນະບໍ? ຄລິບມື້ນີ້ນ້ອງບໍ່ໄດ້ເບິ່ງເດ້ນະ ກໍເລີຍບໍ່ຮູ້. ອໍ ເພາະວ່າລາວເວົ້າວ່າເຈົ້ານະໂທຫຼິ້ນນຳລາວແມ່ນບໍ່? ແມ່ນ ໂທມື້ຄືນນີ້. ຢາກໃຫ້ເພິ່ນຢູ່ນັ້ນ ບໍ່ຢາກໃຫ້ເພິ່ນໄປຫັ້ນນະ. ເຈົ້າລະຢາກໃຫ້ຢູ່ໃນຫັ້ນ? ແມ່ນ. ຢູ່ເຝົ້າເຮືອນເຝົ້າຊານ ບໍ່ໃຫ້ເປັນຮ້າງເປັນເຮືອນເນາະ ວ່າເພິ່ນເຈົ້ານະ. ແມ່ນ ເພາະວ່າ ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ຮັກແພງເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມເນາະ ທັງຝັ່ງໄທ ແລະກະທັງຝັ່ງລາວເນາະ ພີ່ນ້ອງເນາະ ຢູ່ທາງຕ່າງປະເທດນຳເດີ ແມ່ໆ FC ທີ່ໃຫ້ກຳລັງໃຈບ່າວວຽງເນາະ ພີ່ນ້ອງເນາະ ກົດໄລກົດແຊ ເບິ່ງຄລິບ ເບິ່ງໂຄສະນາໃຫ້ບ່າວວຽງທຸກໆຄລິບ ພີ່ນ້ອງເນາະ ໜຶ່ງໄລ ໜຶ່ງແຊ ຄືໜຶ່ງກຳລັງໃຈ ພີ່ນ້ອງເນາະ ຄລິບກະຄົນເບິ່ງບໍ່ຍາວ ພີ່ນ້ອງເອີຍເນາະ ຄົນເບິ່ງບໍ່ດົນ ບາງທີເຂົາເຈົ້າອາດຈະເບື່ອເນາະ ພີ່ນ້ອງເນາະ ເຂົາເບິ່ງບໍ່ຍາວ ມັນກະບໍ່ຄ່ອຍມີລາຍໄດ້ເນາະ ພີ່ນ້ອງເນາະ ບາງເທື່ອກໍເບິ່ງປະມານນາທີໜຶ່ງ 2 ນາທີ ແບບຊີ້ນະ ພີ່ນ້ອງເນາະ ພີ່ນ້ອງເນາະ ລາງເທື່ອກໍອາດຈະເປັນແຕ່ເລື່ອງເກົ່າໆ ຫຼືວ່າເລື່ອງເດີມໆເນາະ ພີ່ນ້ອງເນາະ ກໍຍັງດີແຫຼະ ພີ່ນ້ອງເອີຍ ມີແຕ່ FC ເຂົ້າມາໃຫ້ກຳລັງໃຈເນາະ ພີ່ນ້ອງເນາະ ເຂົ້າມາໃຫ້ກຳລັງໃຈໃນການເຮັດຄລິບເນາະ FC ຫຼາຍຄົນເພິ່ນກໍສັ່ງຫ້າມແລ້ວລະ ພີ່ນ້ອງເນາະ ເພິ່ນບໍ່ໃຫ້ເຂົ້າໄປຫຍຸ້ງກ່ຽວເນາະ ກັບຄອບຄົວຂອງອັນ ທ້າວໄຊ ທ້າວໄລ ນາງຕຸກນີ້ເນາະ ພີ່ນ້ອງເນາະ ເພິ່ນວ່າພໍແລ້ວ ເພິ່ນວ່າເນາະ ຄັນຈະຖ່າຍກໍຖ່າຍແຕ່ທາງແມ່ມຸດພໍ່ຈ່ອຍນີ້ ເພິ່ນວ່າເນາະ ທາງເອື້ອຍມຸດພໍ່ຈ່ອຍນີ້ ເຮົາກະຈະທຳຕາມ FC ຫັ້ນແຫຼະ ພີ່ນ້ອງເນາະ ຟັງເບິ່ງ ຟັງໄປຕາມ FC ພີ່ນ້ອງເນາະ ເບິ່ງໄປເລື້ອຍໆ ພີ່ນ້ອງເນາະ ເບິ່ງໄປເລື້ອຍໆ ຫຼາຍໆຄົນເນາະ ທີ່ວ່າເຂົ້າມາຕິດຕາມ ເຂົ້າມາແນະນຳນູ້ນນັ້ນນີ້ເນາະ ພີ່ນ້ອງເນາະ ກໍຄືທາງມື້ວານນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍແຊັດມາໂອ້ລົມນຳຢູ່ເນາະ ພີ່ນ້ອງເນາະ ຄືວ່າຖ້າວ່າທາງຄອບຄົວຂອງທ້າວໄຊ ທ້າວໄຊນີ້ ທັງພໍ່ທັງແມ່ມັນຍັງບໍ່ເຊົານີ້ ແລະເພິ່ນຈະໂທຄຸຍກັບນາຍບ້ານ ໃຫ້ນາຍບ້ານໄປບອກເນາະ ພີ່ນ້ອງເນາະ ເພາະວ່າເຮືອນ ແລະ ດິນດອນຕອນຫຍ້າຕອນນັ້ນເນາະ ເພາະວ່າທາງຄອບຄົວຂອງທ້າວໄຊແມ່ນຫຍັງນີ້ບໍ່ມີສິດເນາະ ພີ່ນ້ອງເນາະ ບໍ່ມີສິດຈະມາກ້າວກ່າຍ ບໍ່ມີສິດຈະມາເອີ່ຍນູ້ນເອີ່ຍນີ້ເນາະ ພີ່ນ້ອງເນາະ ກໍຄືວ່າຢູ່ໄດ້ນຳ ເພາະວ່າເປັນຜົວຂອງນາງຕຸກຊື່ໆ ພີ່ນ້ອງເອີຍ ຄືວ່າທ້າວໄຊນີ້ເນາະ ຢູ່ໄດ້ເພາະເປັນຜົວຂອງນາງຕຸກຊື່ໆເນາະ ພີ່ນ້ອງເນາະ ເພາະສະນັ້ນກໍຄືທາງອັນພໍ່ຈ່ອຍນີ້ ລາວຢູ່ໄດ້ ສົມມຸດເນາະ ເມຍລາວເປັນເມຍໃໝ່ ລາວກໍຢູ່ໄດ້ ເພາະວ່າເປັນເມຍຂອງລາວເນາະ ບັດນີ້ທາງລູກຢາກໄລ່ໜີ ຫຼືວ່າລູກເຂີຍຢາກໄລ່ໜີນີ້ ມັນເປັນໄປບໍ່ໄດ້ເລີຍ ພີ່ນ້ອງເນາະ ເຂົາບໍ່ມີສິດເລີຍ ມັນບໍ່ແມ່ນເຮືອນຊານເຂົາສ້າງເອງ ມັນບໍ່ແມ່ນເງິນຄຳເຂົາໄປຫາເນາະ ພີ່ນ້ອງເນາະ ແລ້ວກະທາງເອກະສານ ທາງໜັງສື ຕອນນັ້ນເພິ່ນກໍລະບຸໄວ້ແລ້ວວ່າບໍ່ມີຫຍັງຂ້ອງກ່ຽວເນາະ ຖ້າວ່າຍັງຝ່າຝືນ ຫຼືວ່ານູ້ນນັ້ນນີ້ນະ ເພິ່ນກໍຊິໄດ້ປັບໃໝໃສ່ໂທດເນາະ ພີ່ນ້ອງເນາະ ເພິ່ນລະບຸໄວ້ໃນຕອນນັ້ນ ໃນມື້ນັ້ນ ໃນມື້ທີ່ໂອ້ລົມກັນ ໃນມື້ທີ່ປະຊຸມ ຫຼືວ່າເວົ້າຄວາມກັນຕອນນັ້ນ ກະທາງບ່າວວຽງກໍໄປຢູ່ໃນເຫດການຢູ່ເນາະ ພີ່ນ້ອງເນາະ ກໍຟັງເພິ່ນອ່ານຢູ່ ເພາະວ່າບໍ່ມີໃຜຖ່າຍເດ້ພີ່ນ້ອງ ບໍ່ໄດ້ມີໃຜຖ່າຍລົງ ແລ້ວກໍມີແຕ່ທາງອັນບ່າວຕຽງເພິ່ນຖ່າຍໄວ້ເປັນຫຼັກຖານເຄື່ອງດຽວນະ ຕອນນັ້ນນະ ພີ່ນ້ອງເອີຍ ຕອນທີ່ທາງນາຍບ້ານເພິ່ນອ່ານໜັງສື ຫຼືວ່ານາຍບ້ານເພິ່ນອົບຮົມຕອນນັ້ນ ແລະທາງຄອບຄົວເພິ່ນຊິຍັງບໍ່ຄິດບໍ່ເນາະ ພີ່ນ້ອງເນາະ ຍັງບໍ່ຄິດບໍ່ວ່າໃນຕອນນັ້ນ ຫຼືວ່າລືມ ຫຼືວ່າຄິດບໍ່ອອກບໍ່ ຄືວ່າແນວໃດເນາະ ພີ່ນ້ອງເນາະ ເພິ່ນກໍລະບຸໄວ້ແລ້ວວ່າບໍ່ໃຫ້ເວົ້າຫຍັງ ຫຼືວ່າບໍ່ໃຫ້ມີສິດຫຍັງແລ້ວນະ ກັບ ດິນດອນຕອນຫຍ້າ ຫຼືວ່າກັບເຮືອນກັບຊານຕອນນັ້ນເນາະ ພີ່ນ້ອງເນາະ. ຖືວ່າບໍ່ໃຫ້ຫຍຸ້ງກ່ຽວ. ທາງເອື້ອຍເພິ່ນກະ ທາງເອື້ອຍຈູດີເພິ່ນກະແຊັດມາບອກບ່າວວຽງຢູ່ ຖ້າວ່ານະ ບອກເລີຍວ່າທາງອັນແມ່ມຸດ ຫຼືວ່າທາງພໍ່ຈ່ອຍເນາະ ໃຫ້ຢູ່ຫັ້ນ ບໍ່ຕ້ອງຢ້ານ ແລ້ວກໍບໍ່ຕ້ອງໜີໄປໃສ. ຖ້າວ່າມັນເກີດເລື່ອງລາວ ກໍລາວເພິ່ນເປັນຄົນຄຸຍກັບນາຍບ້ານເອງ ແລ້ວກໍທາງອັນ ຖ້າວ່າບໍ່ຢາກຢູ່ຫັ້ນ ຫຼືວ່າຢາກປຸກກະຕ໊ອບຢູ່ ກະປຸກກະຕ໊ອບຢູ່ຫັ້ນກະໄດ້ ເພິ່ນວ່າບໍ່ໄດ້ມີບັນຫາຫຍັງ. ຖ້າວ່າບໍ່ຢາກຢູ່ເຮືອນ ຢາກປຸກກະຕ໊ອບຢູ່ຫັ້ນກະໄດ້ເນາະ ທາງເອື້ອຍເພິ່ນບອກ. ນີ້ແຫຼະພີ່ນ້ອງເອີຍເນາະ ບັນຫາມັນກະເກີດຂຶ້ນຢູ່ກັບຄວາມໂລບເນາະ ພີ່ນ້ອງເນາະ ເກີດຢູ່ກັບຄວາມໂລບ ກັບຈິດສຳນຶກ ພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າເຮົາຍັງບໍ່ຄິດ ຫຼືວ່າຄິດຍັງບໍ່ໄດ້ ຫຼືວ່າແນວนู้ນແນວນີ້ ກະບໍ່ຟັງຄວາມຢູທູບເບີ ກະໜ້າຈະຟັງຄວາມນາຍບ້ານເນາະ ເພາະວ່າເຮົາຢູ່ນຳບ້ານນຳເມືອງເດ້ພີ່ນ້ອງ ໜ້າຈະຟັງຄວາມເພິ່ນເນາະ. ຖ້າເລື່ອງມັນເປັນແບບນີ້ແລ້ວເນາະ ພີ່ນ້ອງເນາະ ກະຄືວ່າເຂົາທາງພໍ່ຈ່ອຍນີ້ ຕາມທີ່ວ່າບ່າວວຽງໄດ້ລົມກັນກັບເພິ່ນ ບໍ່ແມ່ນວ່າເພິ່ນຈະຢູ່ຕະຫຼອດໄດ໋ພີ່ນ້ອງ ເພາະວ່າເພິ່ນນີ້ເປັນຄົນໄປຫາເຮັດວຽກເຮັດງານ ບາງທີນີ້ອາດຈະເປັນມື້ນີ້ລາວໄປຫາງານໄດ້ ບາງທີສົມມຸດວ່າມັນກະໄກເຕີບຈາກຫັ້ນນະພີ່ນ້ອງເອີຍເນາະ ບາງທີລາວອາດຈະໄປຢູ່ສວນຢູ່ຫຍັງ ສົມມຸດວ່າງານມັນພໍເຮັດພໍພັງ ບາງທີລາວອາດຈະໄປຢູ່ສວນເລີຍເນາະ ເຮືອນກະເປັນເຮືອນຮ້າງເນາະ ເຮືອນກະເປັນເຮືອນຮ້າງ. ຕັ້ງແຕ່ເຂົານາງຕຸກຢູ່ນັ້ນ ຕັ້ງແຕ່ເກີດເລື່ອງເກີດລາວແຕ່ກີ້ ກະບາງທີກະອາດຈະບໍ່ໄດ້ຢູ່ບໍ່ຈັກພີ່ນ້ອງເອີຍເນາະ ຢູ່ກະເລັກໆນ້ອຍໆຫັ້ນແຫຼະພີ່ນ້ອງເອີຍ ບາງເທື່ອເນາະ ເພາະເຮືອນກະບໍ່ໄດ້ມີອີ່ຫຍັງເດ້ ຕອນນີ້ນະ ນຳເຮືອນບໍ່ໄດ້ມີອີ່ຫຍັງເລີຍ. ຖ້າອ້າຍຈ່ອຍ ຫຼືວ່າທາງພໍ່ຈ່ອຍຂອງເຂົາ ນ້ອງຕຸກ ນ້ອງແຕນີ້ ຖ້າວ່າລາວໄປເຮັດງານ ຫຼືວ່າງານໝ່ອງໃດເຂົາເຈົ້າໃຫ້ນອນເນາະ ສົມມຸດວ່າໄປປູກ ມື້ວານນີ້ລາວເວົ້າວ່າລາວຊິໄປປູກຫຍ້າ ສົມມຸດວ່າໄປປູກຫຍ້າເນາະ ໄປປູກຫຍ້າ ສົມມຸດວ່າເພິ່ນໃຫ້ນອນຢູ່ພຸ້ນເລີຍ ຫຼືວ່າແນວນີ້ ລາວກໍໄປນອນຢູ່ພຸ້ນພີ່ນ້ອງ ລາວກໍຊິບໍ່ຢູ່ປະຈຳເນາະ ພີ່ນ້ອງເນາະ ລາວເປັນຄົນ ເມຍລາວກໍເປັນຄົນທີ່ວ່າຢາກເປັນຄົນຫາເງິນ ເວົ້າງ່າຍໆຊະພີ່ນ້ອງເນາະ ໄປຫາເງິນ ພາລູກພາຜົວໄປເຮັດ ໄປຫາເງິນ ລາວກໍຊິບໍ່ຄ່ອຍຢູ່ເຮືອນດອກ ແຕ່ເຮົາໄປຄຸມື້ກໍນອກຈາກລາວບໍ່ມີວຽກກໍດີ ລາວຈຶ່ງຢູ່ເນາະ ພີ່ນ້ອງເນາະ ມີແຕ່ວ່າ FC ເບິ່ງໄປເນາະ ພີ່ນ້ອງເນາະ ເບິ່ງໄປແລ້ວກະ ເຮົາກະຄຸຍກັບລາວຢູ່ພີ່ນ້ອງເອີຍ ມີຫຼາຍບ່ອນເນາະ ທີ່ວ່າຕິດຕໍ່ມາ ເພິ່ນຢາກໄດ້ຄົນ ຢາກໄດ້ຄົນແຫຼະ ຖ້າມັນໄກອີ່ຫຼີລາວກໍບໍ່ຢາກໄປເນາະ ເພາະວ່າລາວຊິອາໄສເມືອຢ້ຽມພໍ່ແມ່ລາວເນາະ ອາໄສເມືອຢ້ຽມພໍ່ແມ່ລາວຢູ່ທາງບ້ານພຸ້ນ ລາວວ່າແຖວໆນີ້ລາວໄປຢູ່ ມັນໃກ້ມັນຫຍັງແຫຼະ ມີເວລາລາວກໍແລ່ນເມືອຢ້ຽມນຳເນາະ. ໜຶ່ງ ຄືບັນຫາທີໜຶ່ງນີ້ ຖ້າສົມມຸດວ່າເລື່ອງມັນວຸ່ນວາຍເນາະ ພີ່ນ້ອງເນາະ ຖ້າເລື່ອງມັນວຸ່ນວາຍ ທາງເອື້ອຍມຸດນີ້ລາວກະ ທາງພໍ່ແມ່ລາວກໍບໍ່ຢາກໃຫ້ລາວອັນນັ້ນຫຼາຍພີ່ນ້ອງເອີຍເນາະ ທາງພໍ່ແມ່ລາວກໍບໍ່ຢາກໃຫ້ເຂົ້າກ້ອງເນາະ ໃນຕອນນັ້ນນະ ມັນຢ້ານວ່າໄປວຸ່ນວາຍກັບອັນຄອບຄົວລູກ ຈັ່ງຊັ້ນຈັ່ງຊີ້ນະ ຕາມທີ່ລາວລົມກັນ ຢ້ານໄປວຸ່ນວາຍກັບຄອບຄົວລູກແຫຼະ ໄປຍາດມູນມັງ ຫຼືວ່າຊັບສົມບັດລູກມາຫຍັງນີ້ພີ່ນ້ອງເອີຍເນາະ ໃນອັນນັ້ນ ພໍ່ແມ່ລາວກໍເລີຍນັ້ນ ຕອນນັ້ນລາວເລີຍບໍ່ຢາກເຂົ້າກ້ອງ ຕອນທີ່ຕັ້ງແຕ່ນັ້ນນະ ລາວກໍມາຢູ່ພີ່ນ້ອງເອີຍເນາະ ລາວເລີຍບໍ່ຢາກເຂົ້າເລີຍຕອນນັ້ນ. ແຕ່ບັດທີນີ້ແຫຼະ ໃນເມື່ອມັນອັນນັ້ນນະ ໄປໂຮງໝໍເນາະ ເຮົາກໍໄດ້ເອົາລາວມາເຂົ້າ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມີນ້ຳຈິດນ້ຳໃຈໃຫ້ ເອົາລາວມາເຂົ້າກ້ອງ ລາວກໍອະທິບາຍໃຫ້ຟັງ ເຮົາກໍບໍ່ເປັນຫຍັງ ເຮົາກໍເຂົ້າໄປ ເຮົາ ເພາະວ່າລາວນະບໍ່ໄດ້ຕ້ອງການອີ່ຫຍັງຂອງລູກໆຢູ່ແລ້ວເນາະ ເນາະ ຊັບສົມບັດ ຫຼືວ່າເຮືອນຊານ ທີ່ດອກທີ່ດິນນີ້ ລາວບໍ່ໄດ້ຕ້ອງການພີ່ນ້ອງເນາະ ລາວບໍ່ໄດ້ຕ້ອງການອີ່ຫຍັງຂອງລູກໆ ມີແຕ່ວ່າມາຢູ່ຊົ່ວຄາວເນາະ ມານອນຢູ່ຊົ່ວຄາວ ລາວກະ ວ່ານາງແຕລາວກະໃຫ້ຢູ່ ໃຫ້ຟັງເນາະ ຟັງນາງແຕລາວວ່າ ນາງຕຸກນີ້ ວ່າຕອນນີ້ມັນໄປຢູ່ທາງພຸ້ນແລ້ວກະ ອາດຊິເປັນລູກເຂົາແລ້ວລາວວ່າເນາະ ລາວກະຊິ ຖ້າວ່ານັ້ນກະ ລາວກະເບິ່ງຄືເກົ່າແຫຼະພີ່ນ້ອງ ບໍ່ມີໃຜປະຖິ້ມກັນເນາະ. ຖ້າວ່າມັນເປັນມາ ສົມມຸດວ່າຄືຕອນນັ້ນແຫຼະພີ່ນ້ອງເອີຍເນາະ ຄືຕອນນັ້ນແຫຼະ ວ່າຊິເຊົາແລ້ວລະກັບນາງຕຸກນີ້ ແລະກະຍັງໄດ້ກັບມາວົນວຽນເບິ່ງກັນອີກຄືເກົ່າເນາະ. ມີແຕ່ວ່າອັນ ເຮົາຈະຖ່າຍຄລິບລາວເນາະ ພີ່ນ້ອງເນາະ. ບາງເທື່ອບາງທີມີຜູ້ຫຼັກຜູ້ໃຫຍ່ຢາກຊື້ຊາເລ້ງໃຫ້ລາວ ແລ້ວລາວຊິຂາຍເສື້ອຜ້າ ລາວເວົ້ານະ ເສື້ອຜ້າມືສອງ ຈັ່ງຊັ້ນຈັ່ງຊີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ຖ້າວ່າມີຜູ້ເມດຕາລາວ ອັນນີ້ກະຂຶ້ນຢູ່ກັບບຸນວາສະໜາ ພີ່ນ້ອງເນາະ ຄວາມຮັກຄວາມແພງຂອງຜູ້ຫຼັກຜູ້ໃຫຍ່. ຄືທາງເຮົານີ້ກະມີໜ້າທີ່ຖ່າຍກະຖ່າຍໄປ ພີ່ນ້ອງເອີຍເນາະ. ເພາະວ່າຕ້ອງຟັງທາງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ສິ່ງທີ່ສຳຄັນເນາະ. ຜູ້ໃຫຍ່ເພິ່ນກໍບໍ່ໄດ້ວ່າແນວໃດ ລາວເຂົ້າໄປຢູ່ຫັ້ນ ລາວຊິຢູ່ດົນຢູ່ຊ້າກະ ຖ້າລາວບໍ່ຢາກຢູ່ຫັ້ນ ລາວປຸກກະຕ໊ອບຢູ່ກະເພິ່ນກໍບໍ່ໄດ້ວ່າແນວໃດ ພີ່ນ້ອງເອີຍເນາະ. ເຮົາກະອັນນັ້ນ ແຕ່ວ່າລາວກໍບໍ່ໄດ້ເອົາໃຈໃສ່ດອກ ໃນຄຳເວົ້າຂອງອັນລູກເຂີຍນີ້ ເພາະວ່າລາວກໍເປັນຄົນເດັດຂາດຢູ່ແລ້ວເນາະ. ເພາະວ່າທາງນັ້ນເຂົາ ທາງປູ່ທາງຍ່າເຂົາກໍຮູ້ດີຢູ່ແລ້ວເນາະ ວ່າເຂົາບໍ່ມີສິດໃນດິນຕອນນັ້ນເນາະ. ແຕ່ວ່າທາງເອື້ອຍມຸດລາວກໍບໍ່ໄດ້ຄ່ອຍເອົາໃຈໃສ່ ລາວກໍວ່າເລື່ອງສ່ຳນີ້ເນາະ ບໍ່ເປັນຫຍັງ. ແຕ່ວ່າລາວນັ້ນເປັນຄົນຮອບຄອບຢູ່ພີ່ນ້ອງ ລາວໄປເຮັດວຽກຢູ່ໃສລາວກໍໄປແຈ້ງນາຍບ້ານໄວ້ເນາະ ນູ່ນນັ້ນນີ້ ລາວກໍໄປແຈ້ງ. ຄືມື້ວານນີ້ລາວໄປຕັດອ້ອຍ ລາວກໍໄປແຈ້ງເພິ່ນໄວ້ວ່າລາວເຂົ້າມາຕັດອ້ອຍ ແຕ່ຊິມີຄົນເຂົ້າມາຫາ ລາວກໍໄປແຈ້ງເພິ່ນເນາະ ເພື່ອວ່າຊິບໍ່ໃຫ້ຊາວບ້ານແຕກຕື່ນເນາະ ວ່າເຂົາເຂົ້າມາຫຍັງພວກນີ້ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ຄົນທີ່ໄລ່ເນາະ ທາງອັນພໍ່ກັບແມ່ອອກຈາກບ້ານນະ ຄືນີ້ແຫຼະພີ່ນ້ອງເນາະ. ດຽວວຽງຊິໃຫ້ເບິ່ງ ເບິ່ງຄລິບເນາະ ຟັງຈາກຄລິບເລີຍ ເຫັນທີມງານເພິ່ນເຮັດຄລິບອອກມາຢູ່ມື້ຄືນນີ້. ຕຸກນະ ເພິ່ນບໍ່ຢາກໃຫ້ພໍ່ຢູ່. ນາງຕຸກບໍ່ຢາກໃຫ້ພໍ່ຢູ່. ເພິ່ນຢ້ານມັນເປັນບັນຫາກັບທາງຜົວເພິ່ນບໍ ຫຼືວ່າຈັ່ງໃດ? ຜົວຕຸກກະໂທມາເວົ້າໃສ່ວ່າ ເທິງພໍ່ເພິ່ນນຳຫັ້ນແຫຼະ ເວົ້າໃສ່ວ່າ ວ່າ ເວລາພີ່ນ້ອງເອີຍ ໄດ້ໂທຫຼິ້ນນຳກັນຢູ່ບໍ່ກັບນ້ອງຕຸກກະໄດ້? ບໍ່ ບໍ່ ບໍ່ໄດ້ໂທຫຼິ້ນນຳຈັກ ນັ້ນເພິ່ນເວົ້າມານີ້ນະ ຂ້ອຍກະໄດ້ ແຕ່ເກົ່າຂ້ອຍວ່າໄດ້ຍິນແຕ່ເຈົ້າເວົ້າ ອັນນີ້ໄດ້ຍິນເພິ່ນເວົ້າພ້ອມບາດນີ້. ໂອ້ ຄລິບມື້ນີ້ນະບໍ ຄລິບມື້ນີ້ນ້ອງບໍ່ໄດ້ເບິ່ງເດ້ນະ ກະເລີຍບໍ່ຮູ້. ເພາະວ່າລາວເວົ້າວ່າ ເຈົ້ານະໂທຫຼິ້ນນຳລາວແມ່ນບໍ່? ແມ່ນ ໂທມື້ຄືນນີ້. ຢາກໃຫ້ເພິ່ນຢູ່ນັ້ນ ບໍ່ຢາກໃຫ້ເພິ່ນໄປຫັ້ນນະ. ເຈົ້າລະຢາກໃຫ້ຢູ່ໃນຫັ້ນ? ແມ່ນ. ຢູ່ເຝົ້າເຮືອນເຝົ້າຊານ ບໍ່ໃຫ້ເປັນຮ້າງເປັນເຮືອນເນາະ ວ່າເພິ່ນເຈົ້ານະ. ແມ່ນ ເພາະວ່າເພິ່ນວ່າຜູ້ບ້ານເພິ່ນກໍບອກອີ່ຫຍັງເບິດແລ້ວເດ້. ມັນກະແມ່ນຄວາມເຈົ້າແລ້ວເນາະ ຄັນວ່າແຈ້ງການຈັດຕັ້ງນາຍບ້ານຮຽບຮ້ອຍແລ້ວ ກໍຢູ່ກໍຊິເປັນຫຍັງເນາະ. ແມ່ນ ເພິ່ນວ່າກັບນາຍບ້ານເພິ່ນກໍໄປລົມແລ້ວ. ແຕ່ເລື່ອງນີ້ເດ ເຈົ້າໄດ້ລົມກັນກັບນ້ອງຕຸກ ຕົກລົງປົງໃຈເຫັນດີກັນແລ້ວບໍ່? ຕຸກນະ ເພິ່ນບໍ່ຢາກໃຫ້ພໍ່ຢູ່. ເພິ່ນຢ້ານມັນເປັນບັນຫາກັບທາງຜົວເພິ່ນບໍ ຫຼືວ່າຈັ່ງໃດ? ກໍບໍ່ຮູ້ເດ້ ອັນນີ້ກະ ນ້ອງກໍບໍ່ຮູ້. ຈັກໜ້ອຍເວົ້າຫຼາຍ ຈັກໜ້ອຍຊິຜິດກັນອີກ. ແຕ່ວ່າຫຼັກໆແລ້ວນະ ເຈົ້າຢາກໃຫ້ພໍ່ນະຢູ່ໃນຫັ້ນເນາະ? ແມ່ນ. ທາງອັນແມ່ມົດລາວເວົ້າມານີ້ ມັນກະແນວລາວຢາກຮ້າຍຢູ່ ເພາະວ່າບໍ່ຢາກໃຫ້ລາວຢູ່ຈັກດີ້ ຢາກໃຫ້ແຕ່ພໍ່ຈ້ອຍຢູ່ຜູ້ດຽວ ມັນກະເປັນໄປບໍ່ໄດ້ແລ້ວ ແມ່ມົດພັດເປັນເມຍລາວເນາະ. ແມ່ນຫັ້ນແຫຼະ. ໄຫ້ຫຍັງຫັ້ນນະ? ໄຫ້ຫຍັງ ເປັນຫວັດ. ມື້ໃດເຈົ້າຊິລົງມາຫຼິ້ນນີ້ຊັ້ນນະ? ຍັງບໍ່ຮູ້ເດ. ຊວນອັນບ່າວບອຍເພິ່ນລົງມາຫຼິ້ນແຫຼະ ເຮືອນກໍມີ ມາຫຼິ້ນນຳພໍ່ແລ້ວ. ຈັກມື້ໃດແລ້ວ? ເວົ້າໄດ້ສັກສອງ ເອົາ ເວົ້າ ໃຊ້ແບບໃດຄືນານເບິດແທ້ນະ? ຈັກແລ້ວ ອັນນີ້ກໍບໍ່ຮູ້ຄືກັນ ໄວ້ຖາມພໍ່ ມື້ໃຫ້ລົງໄປສົ່ງ ໂອ້ຍ ແບບນັ້ນນະ ໃຫ້ພໍ່ໄປຫຼິ້ນນຳລາວ. ແມ່ນຢູ່ ເຈົ້າບອກບໍ່ໃຫ້ຢູ່ກໍໄດ້ ຄັນຢູ່ໄປວ່າຊິ ອັນນີ້ຕອນໂທໄປຫາບ່າວນະ ເຈົ້ານະ. ອັນນີ້ນະຄືວ່າທາງນ້ອງເຕເນາະ ພຽງເນາະ ເພິ່ນໄດ້ໂທລົມກັນກັບທາງບອດເນາະ ພຽງເນາະ ໄດ້ໂທລົມກັນ ແລ້ວກະເຮັດຄລິບອອກມາເນາະ ຄືວ່າທາງນ້ອງຕຸກບໍ່ຢາກໃຫ້ພໍ່ຢູ່ ຈັ່ງຊີ້ນະພີ່ນ້ອງເນາະ. ທາງນ້ອງໄຊໂທໄປກະທາງປູ່ທາງຍ່າມາຫຍັງນີ້ແຫຼະ ຕາມເບິ່ງເນາະພີ່ນ້ອງ ຕາມທີ່ເຮົາວ່າເບິ່ງໃນຄລິບເນາະ. ແລ້ວກະອັນນີ້ນັ້ນ ຄືທາງນ້ອງຕຸກນີ້ລາວຢູ່ຫັ້ນເນາະ ລາວຢູ່ຫັ້ນນີ້ ຖ້າຜົວ ຫຼືວ່າປູ່ຍ່າເວົ້າຫຍັງນີ້ ລາວກໍຈະໄປນຳພີ່ນ້ອງເນາະ ໄປເລີຍ ບໍ່ໄດ້ສົນຢູ່ແລ້ວກັບທາງເອື້ອຍນ້ອງ ຫຼືວ່າທາງເອື້ອຍ ຫຼືວ່າທາງພໍ່ເນາະ. ທາງເອື້ອຍທາງພໍ່ນີ້ລາວຄືຊິບໍ່ໄດ້ສົນ ລາວຄືຊິຕັດອອກໄປເລີຍເນາະ ພຽງເນາະ. ແຕ່ໃນເມື່ອໃນມັນເປັນແບບຊັ້ນເນາະ ບາງທີນີ້ນາງຕຸກນີ້ຍັງບໍ່ເຂົ້າໃຈ ຍັງຊິຄິດວ່າເຮືອນນີ້ເປັນຂອງເພິ່ນຜູ້ດຽວເນາະ. ເພາະວ່າຄົນບໍ່ໄດ້ນັ້ນເດ້ພີ່ນ້ອງ ບາງທີອາດຈະຄິດວ່າເປັນຂອງເພິ່ນຜູ້ດຽວ ທີ່ຈິງມັນເປັນຂອງເອື້ອຍຂອງນ້ອງເນາະ. ເອື້ອຍນ້ອງມັນໃຫ້ພໍ່ແມ່ຢູ່ບັດນີ້ ໂດຍທີ່ວ່ານາງຕຸກນີ້ບໍ່ຄິດວ່າທາງຜົວ ຫຼືວ່າປູ່ຍ່ານີ້ບໍ່ມີສິດເນາະ ບໍ່ມີສິດເວົ້າຫຍັງເລີຍນະ ໃນເຮືອນໃນດິນດອນຕອນຫຍ້າຕອນນີ້ນະ ບໍ່ມີສິດແມ່ເຈົ້າຈະເອີ່ຍວ່າຢາກໄດ້ນັ້ນຢາກໄດ້ນີ້ນະ. ແຄ່ວ່າເປັນຜົວຂອງນາງຕຸກ ທ້າວໄຊນີ້ ຈັ່ງໄດ້ຢູ່ຊື່ເນາະພີ່ນ້ອງເນາະ ຈັ່ງໄດ້ຢູ່ຊື່ ບໍ່ຊັ້ນນີ້ເພິ່ນໄລ່ອອກແລ້ວພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງເອື້ອຍເພິ່ນກໍເວົ້າຢູ່ເນາະພີ່ນ້ອງເນາະ ບໍ່ຊັ້ນນະເພິ່ນໄລ່ອອກແລ້ວ ຖ້າວ່າບໍ່ແມ່ນຜົວນາງຕຸກ ເພິ່ນວ່າເນາະ. ແຕ່ຄືທາງອັນທ້າວໄລ່ທ້າວຫຍັງເພິ່ນກໍຍັງໃຫ້ອອກເນາະພີ່ນ້ອງເນາະ ເພິ່ນຍັງເອົາຊື່ອອກເບິດພີ່ນ້ອງເນາະ. ຖ້າວ່ານາງຕຸກຍັງຍາກຍັງຫຍັງຢູ່ນີ້ ບາງເທື່ອບາງທີນີ້ຜູ້ໃຫຍ່ເພິ່ນອາດຈະເອົາຊື່ອອກເລີຍພີ່ນ້ອງ ຖ້າຍັງຍາກຢູ່ນີ້ເນາະ ຍັງຍາກຍັງສໍ້ຢູ່ນະ ຍັງປັ່ນປ່ວນຢູ່ກັບເລື່ອງເຮືອນເລື່ອງຫຍັງຫັ້ນນະພີ່ນ້ອງ. ບາງທີນີ້ເພິ່ນເອົາຊື່ອອກນີ້ ຄືວ່າບໍ່ມີສິດຫຍັງເລີຍບັດນີ້ພີ່ນ້ອງເນາະ ເພິ່ນຊິຈົ່ງໄວ້ແຕ່ຊື່ອັນນັ້ນແຫຼະເນາະ. ອັນນີ້ກໍຄືວ່າໃນຄວາມຄິດຄວາມເຫັນ ວ່າໃນຕອນນັ້ນນະ ແຕ່ກີ້ກໍຍັງມີຊື່ທ້າວໄຊກັບນາງແຕເນາະ ນັ້ນ ບາດແລ້ວກໍຍັງ ເພິ່ນຍັງເອົາອອກເນາະ. ແຕ່ວ່າແນວໃດມັນກໍຂຶ້ນຢູ່ກັບເຈົ້າຂອງເງິນເນາະ ພຽງເນາະ ຂຶ້ນຢູ່ກັບເຈົ້າຂອງເງິນ ຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ ພີ່ນ້ອງເອີຍ. ເຮົາໃຫ້ຄວາມໝັ້ນໃຈຕົວເອງໄປຫຼາຍກໍບໍ່ໄດ້ ແລ້ວກໍຄືທາງເງິນຄອບຄົວຂອງພໍ່ແມ່ເນາະ ຫຼືວ່າປູ່ຍ່າກໍຕ້ອງໃຫ້ຄິດວ່າເຮົາບໍ່ມີສິດຫຍັງ ເຮົາກໍບໍ່ຕ້ອງເວົ້າຫຍັງ. ສົມມຸດວ່າເຮົາຊິປຸກກະຕ໊ອບຢູ່ໃສກໍຢູ່ໄປ ແບບນີ້ນະພີ່ນ້ອງເນາະ. ຄືທາງເຂົາພໍ່ຈ່ອຍນີ້ ລາວກໍຫຼັກໆແລ້ວກໍລາວບໍ່ໄດ້ເອົາດອກພີ່ນ້ອງ ລາວບໍ່ເອົາ ລາວມາຢູ່ຊົ່ວຄາວ ລາວກໍຊິໄປຫາເຮັດວຽກເຮັດງານຕະຫຼອດໄປກັບລູກກັບເມຍລາວ ຕະຫຼອດໄປເລື້ອຍໆ ພີ່ນ້ອງເນາະ. ມີແຕ່ວ່າຄົນຫາເຊົ້າກິນຄ່ຳຫັ້ນນະ ມື້ 50 ພັນ ພີ່ນ້ອງເນາະ ໄປຮັບຈ້າງຕັດອ້ອຍ ມື້ລະ 50 ພັນ ຂຶ້ນອ້ອຍ ສອງຄົນກັບເມຍກໍໄດ້ແສນໜຶ່ງ ຄັນຊື້ແນວຢູ່ແນວກິນກໍຍັງເຫຼືອເກັບ 50 ແບບນີ້ນະພີ່ນ້ອງ. ມັນກະຊິໄດ້ສ່ຳໃດເນາະ ພີ່ນ້ອງເນາະ ເພື່ອຊິຈົບເນາະ ຄືລາວເວົ້າຫັ້ນແຫຼະ ເພື່ອຊິຫາເງິນ 4-5 ພັນບາດມາຊື້ຊາເລ້ງເນາະ ມາຈຸບຊາເລ້ງ ແຕ່ກໍດົນເຕີບຢູ່ດອກພີ່ນ້ອງເອີຍເນາະ ດົນເຕີບຢູ່ດອກ ມາຊື້ເຂົ້າຊື້ນ້ຳນູ້ນນັ້ນນີ້ນັ້ນພີ່ນ້ອງ. ອັນບໍ່ແມ່ນ ອັນນີ້ເຮົາກະຄືຜູ້ໃຫຍ່ເພິ່ນເວົ້າກະໃຫ້ສັງເກດເບິ່ງເນາະ ພີ່ນ້ອງເນາະ ແຄ່ເຫັນເງິນ 4 ລ້ານ 5 ລ້ານ ບາງເທື່ອກໍຕື່ນ ບາງຄົນເນາະ ພີ່ນ້ອງເນາະ ເຫັນເງິນ 4-5 ລ້ານນີ້ ບາງເທື່ອກໍຕື່ນ ແລ້ວກໍທຳໂຕໂອຫັງ ຈອງຫອງ ຈັ່ງຊັ້ນຈັ່ງຊີ້ ບາງເທື່ອເນາະ ພີ່ນ້ອງ ມັນອາດມີເປັນໄປ ເພິ່ນວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍແນະນຳມາຫຼາຍຢູ່ພີ່ນ້ອງເນາະ ວ່າໃຫ້ເບິ່ງໄປກ່ອນເນາະ ພີ່ນ້ອງເນາະ ບໍ່ຟ້າວຕິຟ້າວຊົມຜູ້ນັ້ນຜູ້ນີ້ຫຼາຍ ຈັ່ງຊັ້ນຈັ່ງຊີ້ ຕ້ອງພິຈາລະນາເບິ່ງໄປເລື້ອຍໆ ເພາະວ່າເຮົາຕ້ອງເບິ່ງຄົນນີ້ ຕ້ອງເບິ່ງໄລຍະຍາວ ເພິ່ນວ່າເນາະ. ບາງເທື່ອເພິ່ນຕິດຕາມແບບດຽວກັບຢູທູບເບີເນາະ ເພິ່ນກໍຕິດຕາມມາຫຼາຍຄົນກໍເປັນປີ 2 ປີເນາະ ພີ່ນ້ອງເນາະ ເບິ່ງໄປ ເພື່ອເພິ່ນຊິມອບໃຫ້ໃຜເປັນສະພານບຸນເນາະ ພີ່ນ້ອງເນາະ. ແລ້ວກໍແບບດຽວກັບເຄສມັນມີບັນຫາເນາະ ກໍມີຫຼາຍເຄສໄດ໋ພີ່ນ້ອງ ບໍ່ແມ່ນແຕ່ວ່າເຄສນີ້ເຄສດຽວເດ້ ມັນມີບັນຫາກໍມີຫຼາຍເຄສ ບາງເຄສກໍຊ່ອຍໄປແລ້ວ ແລ້ວກໍພໍຜູ້ຫຼັກຜູ້ໃຫຍ່ເພິ່ນເອົາເງິນເອົາຄຳໃຫ້ ແລ້ວກໍຜິດຖຽງກັນເນາະ ທະເລາະເປາະຮ້າງປະຮ້າງກັນກໍມີຫັ້ນນະພີ່ນ້ອງເນາະ. ຜິດກັນຍ້ອນເງິນນີ້ກໍຫຼາຍເຄສພີ່ນ້ອງເນາະ ໂດຍທີ່ວ່າບໍ່ແມ່ນອັນເລື່ອງອັນນັ້ນເນາະພີ່ນ້ອງເນາະ ເພາະວ່າບາງເທື່ອກໍເຂົ້າໃຈຜິດກັນ ບາງຄົນກໍຮ້າຍກັນວ່າໄປຫຼິ້ນຊູ້ຊູ້ສາວ ນູ້ນນັ້ນນີ້ເນາະພີ່ນ້ອງເນາະ. ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍມາແລ້ວກໍເລີກກັນກໍຫຼາຍ ຜິດກັນກໍຫຼາຍ ຈົນວ່າຢາກປານ ສຸດທ້າຍມາກໍຕ້ອງຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໃຫ້ເອົາຂອງເພິ່ນເນາະ ເພິ່ນຈະໃຫ້ທາງໃດກໍແລ້ວແຕ່ເພິ່ນຫັ້ນແຫຼະພີ່ນ້ອງ. ຄືວ່າທາງເຮົານີ້ບໍ່ມີສິດທີ່ຈະເວົ້າເນາະ ຫຼືວ່າຖ້າເຈົ້າເຮັດບໍ່ດີ ໄປບໍ່ຄ່ອງ ໄປບໍ່ນັ້ນ ຍ່າງບໍ່ງາມບໍ່ຫຍັງໃດກໍ ເພິ່ນກໍເບິ່ງເນາະ ພີ່ນ້ອງເນາະ. ແລ້ວກໍຄືຢູທູບເບີນີ້ກໍຊ່ຳເປັນຫູເປັນຕາໃຫ້ເພິ່ນໄດ໋ພີ່ນ້ອງ ເປັນຫູເປັນຕາໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ແນວໃດມັນບໍ່ງາມເຮົາບອກເພິ່ນ ແຈ້ງເພິ່ນ ເພິ່ນກໍບາງເທື່ອບາງທີເນາະ ເພິ່ນກໍຟັງນຳ. ມີແຕ່ວ່າໃຫ້ FC ພິຈາລະນາເບິ່ງເນາະ ໃນເຄສແບບນີ້ເນາະ ພີ່ນ້ອງເນາະ ບາງເທື່ອບາງທີອາດຈະເປັນແບບໃດເນາະ ພີ່ນ້ອງເນາະ. ຄືວ່າມື້ນີ້ເຮົາກໍຖ້າໄດ້ເຂົ້າໄປຫາລາວກໍຊິໄດ້ເອົາອັນຂໍ້ຄວາມສຽງເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໂອ້ລົມນຳ ຫຼືວ່າໃຫ້ລາວຟັງ ຢ້ານລາວບໍ່ເຊື່ອວ່າເຮົາວ່າຢູ່ໂລດຈັ່ງຊັ້ນຈັ່ງຊີ້ຫັ້ນນະ ພີ່ນ້ອງເນາະ. ແລ້ວເຮົາກໍຊິໃຫ້ທາງອັນເອື້ອຍມຸດ ຫຼືກັບຜົວລາວນີ້ຟັງເນາະ ວ່າຢູ່ເຮືອນຫຼັງນັ້ນໄດ້ໂດຍທີ່ວ່າບໍ່ມີຫຍັງ ຖ້າເກີດຫຍັງຂຶ້ນທາງລາວຊິເປັນຄົນ ທາງຜູ້ຫຼັກຜູ້ໃຫຍ່ເພິ່ນຈະເປັນຄົນຄຸຍກັບນາຍບ້ານ ເຈລະຈາກັບນາຍບ້ານເອງເນາະ ພີ່ນ້ອງເນາະ. ນີ້ກະສຸດທ້າຍນີ້ທາງບ່າວວຽງເອງກໍຊິຂໍຈົບຄລິບເນາະ ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍ. ກ່ອນອອກໄປຂ້າງນອກ ເຮົາເຮັດຄລິບລົງຢູ່ເຮືອນຄລິບໜຶ່ງ ພີ່ນ້ອງ ເພາະວ່າມັນມີສັນຍານເນາະ ພີ່ນ້ອງເນາະ ອອກໄປຂ້າງນອກບາງເທື່ອມັນກໍບໍ່ຄ່ອຍມີສັນຍານເນາະ ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍ. ຝາກນຳ FC ເດີ ພີ່ນ້ອງເນາະ ເຂົ້າມາຕິດຕາມ ກົດໄລກົດແຊໃຫ້ບ່າວວຽງແດ່ ພີ່ນ້ອງເນາະ ເພື່ອເປັນກຳລັງໃຈໃນການເຮັດຄລິບໜຶ່ງຄລິບໜຶ່ງໂຄສະນາເນາະ ພີ່ນ້ອງເນາະ ໃຫ້ບ່າວວຽງແດ່ເດີ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ.